ລັບຊັ້ນມັດທະຍົມ ລາງວັນທີ 1 ມາດ້ວຍຄະແນນ 94 ຄະແນນ ໃນບົດຟ້ອນ ເອກະລັກວັດທະນະທຳຊາວແຂວງຈຳປາ ຈາກໂຮງຮຽນ ມສ ເມືອງ. ບົດຟ້ອນປະຖົມກໍປະກາດໄປແລ້ວ, ບົດຟ້ອນມັດທະຍົມກໍປະກາດໄປແລ້ວ, ຍັງເຫຼືອແຕ່ບົດເພງຫຼືບົດລຳ ນະ, ບົດເພງຫຼືບົດລຳ. ດັ່ງນັ້ນຂໍປະກາດບົດເພງຫຼືບົດລຳ ເຊິ່ງແມ່ນພາກມັດທະຍົມ. ຂໍປະກາດລາງວັນທີ 3 ລາງວັນທີ 3 ໃນການແຂ່ງຂັນບົດເພງຫຼືບົດລຳ ມາໃນບົດເພງທີ່ມີຊື່ວ່າ ລາມສີພັນດອນ ຈາກ ມສ ເມືອງ. ໂອ້ ໄດ້ທີສາມ. ລາງວັນທີ 2 ໃນການແຂ່ງຂັນສິລະປະປະເພດບົດເພງ ແລະ ບົດລຳ ໄດ້ແກ່ ບົດເພງທີ່ມີຊື່ວ່າ ທົ່ງສາລີແດງງາມ ຈາກ ມສ ເມືອງ. ສຸດທ້າຍຍັງລາງວັນຊະນະເລີດ ລາງວັນຊະນະເລີດໃນບົດເພງຫຼືບົດລຳ ບົດເພງຫຼືບົດລຳໃນການແຂ່ງຂັນສິລະປະວັນນະຄະດີ ລາງວັນຊະນະເລີດ ໄດ້ແກ່ບົດເພງທີ່ມີຊື່ວ່າ ຫ່ວງອ້າຍທີ່ຊາຍແດນ ຈາກ ມສ ເມືອງ. ຂໍສຽງຕົບມືຈາກບັນດາທ່ານອີກເທື່ອໜຶ່ງເນາະ. ໜຸ່ມນິມໄດ້ທີສອງ ລາງວັນຮອງຊະນະເລີດເນາະ, ໜຸ່ມນິມໄດ້ທີສອງ ຈາກໂຮງຮຽນ ມສ ເມືອງ ໃນບົດເພງທີ່ມີຊື່ວ່າ ທົ່ງສາລີແດງງາມ. ຕໍ່ໄປເປັນລາຍການມອບໃຫ້ລາງວັນຊົມເຊີຍກ່ອນເນາະ. ລາງວັນຊົມເຊີຍ ຫຼືວ່າອອກຈາກລາງວັນທີ 1 ທີ 2 ທີ 3 ກາຍເປັນລາງວັນຊົມເຊີຍ. ລາງວັນສິລະປະເຮົາກໍປະຈຳທີ່. ຕໍ່ໄປເປັນການມອບຂອງຂວັນລາງວັນ ລາງວັນທີ 2 ເນາະ, ລາງວັນທີ 2 ພາຍໃນລາງວັນທີ 2 ອອກມາເລີຍເນາະ, ສາມທ່ານ ຕາງໜ້າໜຶ່ງທ່ານ ຕາງໜ້າໜຶ່ງນ້ອງເນາະ, ຕາງໜ້າໜຶ່ງນ້ອງເນາະ. ເຊິ່ງບົດຟ້ອນຂອງມັດທະຍົມກໍຊິແມ່ນຈາກ ມ.ຕົ້ນ ຊຽງຫວາງ, ບົດເພງກໍແມ່ນ ທົ່ງສາລີແດງງາມ ຈາກ ມສ ເມືອງ. ນ້ອງໜຸ່ມນິມກຳລັງອອກຮັບລາງວັນ. ປະຖົມນີ້ກໍແມ່ນຫ້ວຍແຮດ. ເພິ່ນໄດ້ຮັບລາງວັນທີສອງເດີ. ໃຫ້ກຽດຂຶ້ນມອບລາງວັນທີສອງ ຂໍອະນຸຍາດຮຽນເຊີນທ່ານ ສົມຈັນ ສີຈັນແດງ ຮອງເລຂາພັກເມືອງ ໃຫ້ກຽດຂຶ້ນມອບ ຂໍອະນຸຍາດຮຽນເຊີນ. ບັງຕົງນີ້ກ່ອນ ບັງຕົງນີ້ກ່ອນ. ຂໍ້ຕໍ່ໄປຂໍຕົວແທນຜູ້ໄດ້ຮັບລາງວັນຊະນະເລີດ ເອົາຄະນະດ້ານໜຶ່ງເນາະ ໃຫ້ກຽດຂຶ້ນມອບ. ຂໍອະນຸຍາດຮຽນເຊີນທ່ານ ບັນດາເດດ ແກ້ວຈັນທາ ປະທານຄະນະກຳມະການປົກຄອງເມືອງ ໃຫ້ກຽດຂຶ້ນມອບ. ຂໍອະນຸຍາດຮຽນເຊີນ.